ມື້ນີ້ຂ້າພະເຈົ້າຈະມາສອນບົດທີ 4 ຂໍ້ທີ 1 ຫາຂໍ້ທີ 3 ເນາະ, ເຊິ່ງມັນກ່ຽວກັບເວລາເຮົາມີການຄິດໄລ່ຫຼາຍຫັ້ນນະ ຢູ່ໃນໜ້າ Excel ນະ, ແລ້ວມັນເປັນການຍາກທີ່ວ່າເຮົາຈະຕ້ອງໄດ້ນຳວ່າ ຕົວເລກໃດເປັນຕົວເລກໃດ ແລ້ວຄູນ ຫຼືວ່າຫານ ຫຼືວ່າເອົາມາແຕ່ໃສຈັ່ງຊີ້ນະ. ເຊິ່ງ Trace Precedence ກັບ Trace Dependence ຈະເປັນຕົວຊ່ວຍຕົວໜຶ່ງ, ມັນຈະບອກໃຫ້ເຮົາຮູ້ ລະວ່າຢູ່ໃສ ຢູ່ໃສຈັ່ງຊີ້. ຍົກຕົວຢ່າງເນາະ, ຂ້າພະເຈົ້າມີ ຕົວເລກຢູ່ນີ້, ນີ້ສົມມຸດວ່າອັນນີ້ເຮັດເປັນຕົວຢ່າງຊື່ໆ, ຖ້າໄຟລ໌ຂອງທ່ານອາດຈະມີຫຼາຍເນາະ ຫຼືວ່າອາດຈະຫຼາຍກວ່ານີ້ເນາະ, ແຕ່ວ່າເຮັດເປັນຕົວຢ່າງໃຫ້ຮູ້ເນາະ. ຂ້າພະເຈົ້າເຮັດເຊັ່ນນີ້ວ່າໃຫ້ ຕົວນີ້ຄູນຕົວນີ້ອອກພີ້ເນາະ, ຍົກຕົວຢ່າງນີ້ເປັນຕົວເລກທີ່ຂ້າພະເຈົ້າຄິດໄລ່ອອກມາ, ແລ້ວບາງເທື່ອມັນມີຫຼາຍຕົວເລກປົນກັນຢູ່ນີ້ນະ, ບໍ່ຮູ້ເນາະວ່າອັນນີ້ມັນມາແຕ່ໃສນີ້. ຄັນເຮົາຕິກໃສ່ ເຮົາກໍຈະຮູ້ວ່າ ໂອ້ ຕົວເລກ UDC ກັບ H11 ກໍຄືຕົວນີ້. ໂອ້ ອັນນີ້ຄູນຕົວນີ້ເນາະ, ຕົວນີ້ຄູນຕົວນີ້ເນາະ, ອັນກໍຊິຮູ້ເນາະ. ແຕ່ມັນຈະມີຕົວຊ່ວຍຕົວໜຶ່ງ ກໍຄື Trace Precedence ກໍຄືເຮົາໄປ Formula ໃນ Excel ເນາະ, Formula ແລ້ວເຮົາຈະໄປໂຕ Trace Precedence ຢູ່ນີ້ເນາະ, ຕິກເຂົ້າໄປ. ມັນຈະສັງເກດເຫັນວ່າໂຕທີ່ມັນມີການຄິດໄລ່ນະ ມັນຈະຊີ້ລູກສອນມາ. ໂອ້ ເຮົາກໍຈະເຫັນໄດ້ວ່າ ໂອ້ ຕົວເລກຂໍ້ມູນມາຈາກຕົວນີ້ກັບຕົວນີ້ເນາະ ຈັ່ງຊີ້ນະ. ແລ້ວຄືມັນງ່າຍນະ ເວລາເຮົາໄລ່ຂໍ້ມູນມັນປົນກັນຈັ່ງຊີ້ນະ, ເຮົາບໍ່ຮູ້ວ່າມາແຕ່ໃສ ຫຼືວ່າເຮົາຕ້ອງໄດ້ຊອກເບິ່ງຫັ້ນນະ, ເຮົາຈະໃຊ້ຕົວນີ້ເປັນຕົວຊ່ວຍເນາະ. ລະ ຫຼືໂຕ Trace Dependence ໝາຍເຖິງຊອກຫາໂຕເຮົາໄລ່ອອກໄປຫັ້ນນະ. ຍົກຕົວຢ່າງວ່າ ຖ້າຂ້າພະເຈົ້າເຮັດເຊັ່ນນີ້ລະ Trace Precedence ແປວ່າມັນບໍ່ມີເນາະ, ມັນບໍ່ມີຕໍ່ໄປອີກນະ, ມັນຖືກຄິດໄລ່ໄປອີກນະ. ຕົວຢ່າງວ່າ ຂ້າພະເຈົ້າເຮັດເລກເຊັ່ນນີ້ອີກ ເທົ່າກັບຕົວນີ້ ຄູນຕົວນີ້ເນາະ ເນາະ ເຫັນບໍ່? ແລ້ວບັດນີ້ຖ້າຂ້າພະເຈົ້າໄປຕົວນີ້ນະ Trace Precedence ມັນເຫັນເນາະ ວ່າຕົວນີ້ຄູນຕົວນີ້ອອກນີ້ເນາະ. ແລ້ວຖ້າຢາກເຫັນ Trace Dependence ກໍຄືຊອກໄປໂຕທີ່ໄປຕໍ່ ກໍຄືຕົວໃດ? ເຮົາຕິກເຊັ່ນນີ້ອອກໄປ Trace Dependence ກັບໄປຕໍ່ກໍມີແຕ່ຕົວນີ້ເນາະ, ຄືມັນຄູນໄປຕໍ່ອີກຕົວນີ້ເນາະ ແລະ ຕົວນີ້ກໍຖືກຄູນໄປຕໍ່ໃສ່ຕົວນີ້ເນາະ. Remove arrow ໝາຍເຖິງເຮົາລຶບອອກເນາະ, ຫຼືເຮົາອາດຈະຕິກເຊັ່ນນີ້ ແລ້ວກໍ Trace Dependence ກໍຄືໂຕທີ່ຖືກຄູນເຂົ້າໄປ ແລ້ວອອກຢູ່ນີ້ເນາະ ກໍຄືຕົວນີ້. ສະນັ້ນຫຼັກການສອງຢ່າງຕົວນີ້ເພື່ອໃຫ້ຮູ້ວ່າ ໂອ້ ໂຕໄປຕໍ່ແມ່ນຕົວໃດ, ເລກທີ່ວ່າຊິໄປຕໍ່ແມ່ນຕົວໃດ, ມັນຢູ່ໃສຢູ່ໃນ Excel ນີ້ ມັນກໍຈະຊີ້ໄປເລີຍເນາະ. ເຮົາຈະມາ Remove arrow ເນາະ. ໂອເຄ ອັນນີ້ແມ່ນການຊອກຫາໂຕເຊື່ອມ ຫຼືວ່າໂຕອັນນ່າ ທີ່ວ່າຄິດໄລ່ຢູ່ໃນໜ້າ Excel ເຊິ່ງວ່າມັນປົນກັນນະ, ເຊິ່ງເຮົາອາດຈະຍາກໃນການທີ່ວ່າ ບໍ່ຮູ້ວ່າຕົວໃດຫາຕົວໃດນະເນາະ. ເຮົາສາມາດໃຊ້ຕົວນີ້ຊ່ວຍໄດ້ ແລ້ວເຮົາຈະຮູ້ວ່າ ໂອ້ ຕົວເລກນີ້ມາແຕ່ນີ້ ຕົວເລກນີ້ມາແຕ່ນີ້ເນາະ ຊີ້. ຕໍ່ໄປເຮົາຈະສອນກ່ຽວກັບເລື່ອງ Error Checking. Error Checking ນີ້ ມັນມີ ຖ້າໃຜບໍ່ຮູ້ນະ ມັນມີຂໍ້ຜິດພາດຫຼາຍໃນການໃຊ້ Excel ນະເນາະ. ຍົກຕົວຢ່າງວ່າ ຂ້າພະເຈົ້າວ່າຕົວນີ້ຄູນກັນ ແລ້ວມາບວກໃສ່ E17 ກໍຄືໂຕມັນເອງ. ສະນັ້ນເວລາເຮົາຈະເຊັກ Error ກໍຄືເຮົາມາຕົວນີ້ Formula ເນາະ, ເຮົາມາຫາໂຕ Error Checking ເນາະ, ແລ້ວເຮົາຈະສັງເກດເຫັນວ່າ Circulate Reference Circulate Reference ມັນຈະອອກມາ, ເຮົາຕິກເຂົ້າໄປ ມັນຈະເຫັນວ່າ ໂອ້ ຂໍ້ຜິດພາດມັນຢູ່ຫ້ອງ E17 ເດີ E17 ກໍຄືຫ້ອງນີ້ ຫ້ອງນີ້ເນາະ E17 ໝາຍເຖິງອັນນີ້ມັນໄລ່ສູດຕົວນີ້ບໍ່ຖືກແລ້ວເດີ ຄືກັບມາບວກຕົວເອງຫັ້ນນະ ຄວາມໝາຍນະເນາະ. ສະນັ້ນເຮົາຈະມີການແປງຕົວນີ້ເຂົ້າໄປ ຫຼືວ່າແປງໃຫ້ມັນບໍ່ມີອັນ error ນັ້ນຊະ. ເຮົາກັບຄືນມາຫາ Circular Reference ບໍ່ມີລະເນາະ. ອັນນີ້ຖ້າມັນມີ error ນີ້ ມັນຈະຟ້ອງອອກມາຕະຫຼອດແຫຼະ ຟ້ອງເປັນໂອເຄ ໂອເຄ ຄືໜ້າຕາຕົວເມື່ອກີ້ນະ. ແລ້ວຖ້າເຮົາບໍ່ໄປເຊັກຕົວ error ນະ ຫຼືວ່າໄປແປງມັນຫັ້ນນະ ມັນຈະສົ່ງຜົນໃຫ້ໄຟລ໌ເຮົາຜິດພາດ ແລ້ວກໍບໍ່ຖືກເນາະ ຄິດໄລ່ຫຍັງກໍບໍ່ຖືກ VLOOKUP ຫຼືວ່າໃຊ້ສູດກໍບໍ່ຖືກຊີ້ນະ. ມັນມີຄວາມສຳຄັນຫຼາຍເນາະ. ສະນັ້ນການເຊັກ error ຂອງສູດຕ່າງໆ ມັນກໍຈະຕ້ອງໄດ້ມາກວດຄືນເນາະ. ກໍເທົ່ານັ້ນແຫຼະ ຂໍ້ 1 ຫາຂໍ້ 3 ເນາະ. ຕົວນີ້ຈະເປັນຕົວຊ່ວຍໄດ້ ຖ້າມີບັນຫາຕົວໃດ ຫຼືວ່າມີຂໍ້ຂ້ອງໃຈຫຍັງ ກໍສົ່ງຂໍ້ຄວາມມາເນາະ ມັນຈະໄດ້ສອນເພີ່ມອີກ. ໂອເຄ ຂໍຂອບໃຈຫຼາຍໆ.